ມີຄວາມສຸກ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງບັນດາທ່ານ. ຊົມເຊີຍ ວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ໝັ້ນຍືນ. ເວທີໃຫ້ກັບຄະນະຈັດຕັ້ງດຳເນີນພິທີທາງການ. ຂໍຂອບໃຈ. ຕອນເຊົ້າ ຂໍຮຽນບັນດາສະຫາຍການນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາສະຫາຍແຂກພາຍໃນ ແລະ ຕ່າງປະເທດທີ່ຮັກແພງ ແລະ ນັບຖື. ຂ້າພະເຈົ້າ ພອນສານ ວີລະເມັງ ຮອງປະທານສູນກາງສະຫະພັນກຳມະບານລາວ ໂດຍໄດ້ຮັບການມອບໝາຍຈາກຄະນະຮັບຜິດຊອບ ເປັນຄະນະຈັດຕັ້ງພິທີ. ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ ແລະ ປະຊາຊົນລາວບັນດາເຜົ່າ ຮ່ວມເບີກບານມ່ວນຊື່ນຕໍ່ການສະເຫຼີມສະຫຼອງຜົນສຳເລັດສາມວັນປະຫວັດສາດຂອງຊາດ, ຂອງພັກ ແລະ ຊົມເຊີຍຕໍ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຜົນສຳເລັດກອງປະຊຸມໃຫຍ່ຜູ້ແທນກຳມະບານທົ່ວປະເທດຄັ້ງທີ 9 ທີ່ຫາກໍສຳເລັດລົງຢ່າງຈົບງາມ. ມື້ນີ້ ຊົນຊັ້ນກຳມະກອນ ກໍຄືສະຫະພັນກຳມະບານລາວທຸກຂັ້ນໃນທົ່ວປະເທດ ໄດ້ພ້ອມກັນຈັດພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ຄືວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ ປີ 2026 ເຊິ່ງເປັນການສະແດງເຖິງຜົນສຳເລັດຂອງການນຳພາຊີ້ນຳຢ່າງໃກ້ຊິດຂອງພັກປະຊາຊົນປະຕິວັດລາວ ຕໍ່ການກຳເນີດ, ການເຄື່ອນໄຫວ ແລະ ຜົນສຳເລັດຂອງກຳມະບານລາວ. ຕະຫຼອດໄລຍະ 70 ປີມາມື້ນີ້ ກໍຄືການປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ກ້າວຂຶ້ນສັງຄົມນິຍົມຢ່າງ